ອ່ານມາ ລຸກ ລຸກ ລຸກຍ່າງມຶງບັດນີ້ ລຸກຍ່າງ ລຸກຍ່າງຂຶ້ນ ລຸກຍ່າງຂຶ້ນ. ຍ່າງໄປຫາພໍ່ ຍ່າງໄປຫາພໍ່ ລຸກຍ່າງຂຶ້ນມາ ລຸກຍ່າງຂຶ້ນເລີຍ ລຸກຍ່າງຂຶ້ນເລີຍ. ຫຼັງຈາກກິນຢາມາໄດ້ຈັກມື້ລະ? ຊິໄດ້ເດືອນແລ້ວເນາະ. ໄດ້ເດືອນແລ້ວ. ປະມານ 20 ມື້ ກິນຢາໄດ້ປະມານ 20 ມື້. ເອົາ ລຸກຍ່າງໄປເລີຍ ລຸກຍ່າງຂຶ້ນເລີຍ. ເອົາ ເຂົ້າກ້ອງນຳເດ້. ລຸກຍ່າງຂຶ້ນ ຍ່າງຂຶ້ນ ລຸກເລີຍ ລຸກຂຶ້ນເລີຍ ລຸກຂຶ້ນເລີຍ ລຸກ ລຸກຍ່າງເນາະ ລຸກຍ່າງໄດ້ບໍ່? ຈັບ ເອົາ ຫຼືຈັບຂຶ້ນ. ຕອນນີ້ພໍ່ໄດ້ຊ່ວຍຈັບຂຶ້ນຍ່າງເນາະ. ຫຼັງຈາກກິນຢາມາໄດ້ 3 ມື້ ເລີ່ມຍ່າງໄດ້ແລ້ວ. ແຕ່ກີ້ຄານຢູ່ເນາະ ດຽວນີ້ເລີ່ມຍ່າງໄດ້ລະ. ແຕ່ກີ້ຄານໄປເຫຼືອໄປເນາະ ດຽວນີ້ເລີ່ມຍ່າງໄປເອງໄດ້ລະ. ຍອດຫຼາຍ ເຫັນບໍ່? ມືຈະຂໍເລີຍ ມືກໍຂໍຢູ່ເນາະ. ກີ້ເປັນອຳມະພາດ ນີ້ ດຽວນີ້ລາວຍ່າງໄດ້ຫຼາຍແລ້ວ. ແຕ່ກີ້ມາເຫັນແລກໆ ຄານຢູ່ນີ້ແຫຼະ ລາວຈະນັ່ງຄານຢູ່ນີ້ເລີຍເນາະ. ອັນນີ້ຈະເປັນພາບຜູ້ກ່ຽວທີ່ໄດ້ກິນສິນຄ້າຂອງ Success More ຂອງເຮົາເນາະ. ເອົາເບິ່ງ ເອົາສິນຄ້າມາເນາະ ຕົວທີ່ກິນມີຫຍັງແດ່? ເອົາສິນຄ້າມາເນາະ. ຕົວທີ່ຈັດໃຫ້ກິນຈະມີ F4 ເນາະ. ມີຕົວນີ້ ມີຕົວນີ້ຫວາ? ມີຕົວນີ້ເນາະ ສິນຄ້າເນາະ Flow ກິນບຳລຸງສະໝອງເນາະ ເພາະວ່າເດັກນ້ອຍມີບັນຫາເລື່ອງສະໝອງ ເສັ້ນເລືອດຕີບ ສະໝອງບໍ່ສັ່ງການ ກໍເລີຍເກີດມີອາການອຳມະພາດເນາະ. ກັບ SOD SOD ກໍກິນແລ້ວບໍ່? ກິນລະ. ກິນໄດ້ແລ້ວ. ກັບ SOD ແດ່ເນາະ. ອັນນີ້ຈະເປັນພໍ່ຂອງຜູ້ກ່ຽວ SOD ກັບຕົວນີ້ເນາະ ສອງໂຕກິນຄູ່ກັນເລີຍ. ຜົນລັບເນາະ ດຽວນີ້ຜູ້ກ່ຽວລຸກຍ່າງກັນໄດ້ລະ. ແຕ່ກີ້ເຫຼືອຄານຢູ່ເນາະ ຄານລຸກຂຶ້ນບໍ່ໄດ້ເລີຍ ຄານໄປຢ່າງດຽວ. ດຽວນີ້ລຸກຍ່າງໄດ້ເອງ ແຄ່ກິນມາໄດ້ 20 ວັນ. ໝົດກັບໜຶ່ງລະບໍ່? ພໍດີໝົດກັບໜຶ່ງລະ. ຜົນລັບເລີຍ ສຸດຍອດຫຼາຍ. ໂອເຄ ສັ້ນໆເນາະ ສິນຄ້າຂອງເຮົາມີດີຈິງໆເນາະ. ພໍ່ລອງມາເວົ້າເບິ່ງ ພໍ່ລອງອະທິບາຍເບິ່ງເນາະ ກິນສິນຄ້າສອງໂຕແລ້ວເປັນຈັ່ງໃດ? ອັນນີ້ກໍຊິຂໍອະທິບາຍນິດໜຶ່ງເນາະ. ກ່ອນທີ່ເຮົາຍັງບໍ່ໄດ້ໃຊ້ສິນຄ້າຕົວນີ້ເນາະ ອັນນີ້ແມ່ນພໍ່ຜູ້ກ່ຽວ ຂາມືດຽວເນາະ ຍ່າງບໍ່ໄດ້ເລີຍເນາະ. ກ່ອນທີ່ເຮົາຮູ້ສິນຄ້ານີ້ດີນີ້ນະ ເລີ່ມກິນໄດ້ແຕ່ 20 ມື້ເນາະ. ອໍ ກໍຮູ້ວ່າ ຮູ້ສຶກວ່າເຫັນຜົນຂອງມັນເນາະ. ອໍ ເລີ່ມຍ່າງແລ້ວ. ອໍ ສິນຄ້ານີ້ດີສຸດຍອດເລີຍ. ສຸດຍອດບໍ່ລະ? ສຸດຍອດເລີຍ ສຸດຍອດເນາະ. ຜ່ານມາປົວມາຈັກເດືອນ? ເປັນມາຈັກປີ? 10 ປີເລີຍ. ເປັນມາ 10 ປີແລ້ວເນາະ ລຸກບໍ່ໄດ້ເລີຍ ຄານໄປຢ່າງດຽວ. ດຽວນີ້ພໍຍິ້ມໄດ້ລະ ລຸກຂຶ້ນຍ່າງນີ້ ນ້ອງສາວງາມໆເລີຍ. ມາເຫັນແລກໆ ຄານຢ່າງດຽວເນາະ ດຽວນີ້ລຸກຍ່າງໄດ້. ຖືວ່າສຸດຍອດອີ່ຫຼີ ສິນຄ້າຂອງເຮົາ ພໍ່ດີໃຈຫຼາຍເດ້. ເອົາ ຂອບໃຈປະທານເດ້ ຂອບໃຈປະທານເດ້. ຢາກຝາກເຖິງຫຍັງປະທານ? ກໍບໍ່ມີຫຍັງຊິຝາກເນາະ ມີແຕ່ຂອບໃຈຫຼາຍໆ ທີ່ມີສິນຄ້າດີໆ ນີ້ມາໃຫ້ພວກໃຊ້ ໃຫ້ມີລູກເຮົາເນາະ ເປັນຫຍັງໄດ້ ແລ້ວກໍຂອບໃຈຫຼາຍໆ. ໂອເຄ ເອົາ ຈັບສິນຄ້າສອງໂຕມາເລີຍ ຈັບສິນຄ້າສອງໂຕມາເລີຍ. ກິນຮຽງສິນຄ້າຮຽງສອງໂຕເນາະ. ຜ່ານມາໝົດເງິນບໍ່ແມ່ນນ້ອຍໆນະ ປົວລູກ. ອັນນີ້ປົວລູກພຽງແຕ່ຊື້ສິນຄ້າມາແດ່ ພຽງແຕ່ 3 ລ້ານປາຍ ດຽວນີ້ລູກສາມາດລຸກຍ່າງຂຶ້ນແດ່ ລູກສາວງາມໆເນາະ. ແຕ່ກີ້ເຫຼືອຄານຢູ່ນີ້ ໂອ້ຍ ອີ່ຕົນຫຼາຍມາເຫັນ. ດຽວນີ້ຜູ້ກ່ຽວລຸກຂຶ້ນມາຍ່າງແລ້ວເນາະ. ດີໃຈບໍ່ລູກ ດີໃຈບໍ່? ດີໃຈ ດີໃຈເນາະ ດີໃຈໄດ້ຍ່າງໄດ້ແລ້ວເນາະ ດີໃຈຫຼາຍ. ໂອ້ຍ ອີ່ຕົນ ຂອບໃຈຫຼາຍໆເນາະ. ໂອເຄ ສິນຄ້າສອງໂຕ ສຸດຍອດຫຼາຍ.